Hi everyone ສະບາຍດີທຸກໆທ່ານ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນບົດຮຽນຄຳສັບທີ່ໃຊ້ໃນຊີວິດປະຈຳວັນ 11 ຄຳສັບທີ່ໃຊ້ໃນຊີວິດປະຈຳວັນ 11 ຫົວຂໍ້ພາສາອັງກິດເຮົາກໍອ່ານວ່າ Very useful vocabulary. Very useful vocabulary. ມີຄຳສັບທີ່ໃຊ້ໃນຊີວິດປະຈຳວັນ ຄຳສັບໃດແດ່ຫັ້ນ ເຮົາໄປຮຽນຮູ້ພ້ອມກັນເລີຍ. Technology noun. Technology noun. ເຕັກໂນໂລຊີ ວິຊາການກ່ຽວກັບອຸດສາຫະກຳ. ເຕັກໂນໂລຊີ ວິຊາການກ່ຽວກັບອຸດສາຫະກຳ. November noun. November noun. ເດືອນພະຈິກ ເດືອນພະຈິກ. Apartment noun. Apartment noun. ຫ້ອງເຮືອນແບບມີຫ້ອງເປັນຊຸດ ຫ້ອງເຮືອນແບບມີຫ້ອງເປັນຊຸດ. Realize verb. Realize verb. ຮູ້ເຂົ້າໃຈສຳນຶກ ກາຍເປັນຄວາມຈິງ ໄດ້ກຳໄລຂາຍ ຂາຍເປັນເງິນ. ຮູ້ເຂົ້າໃຈສຳນຶກ ກາຍເປັນຄວາມຈິງ ໄດ້ກຳໄລຂາຍ ຂາຍເປັນເງິນ. Well to earth adjective. Well to earth adjective. ທາງດ້ານຄວາມເປັນຈິງ ທາງດ້ານທາດແທ້ ເທົ່າກັບວ່າເກືອບໂດຍແທ້. ທາງດ້ານຄວາມເປັນຈິງ ທາງດ້ານທາດແທ້ ເທົ່າກັບວ່າເກືອບໂດຍແທ້. Pinboard noun. Pinboard noun. ກະດານສຳລັບຕິດຮູບ ຫຼື ປະກາດ. ກະດານສຳລັບຕິດຮູບ ຫຼື ປະກາດ. Picture noun. Picture noun. ຮູບແຕ້ມ ຮູບພາບ ຮູບຖ່າຍ ພາບອັນງາມ ຮູບເງົາຊີເນມາ. ຮູບແຕ້ມ ຮູບພາບ ຮູບຖ່າຍ ພາບອັນງາມ ຮູບເງົາຊີເນມາ. Picture verb. Picture verb. ວາດ ວາດພາບໃນສະໝອງ ນຶກຫຼັບຕາເບິ່ງ. ວາດ ວາດພາບໃນສະໝອງ ນຶກຫຼັບຕາເບິ່ງ. Connect verb. Connect verb. ຕໍ່ໄຟ ຕໍ່ໂທລະສັບ ຕໍ່ຈັກພິມຄອມພິວເຕີ ຕໍ່ລົດ ຕໍ່ເຮືອ ກ່ຽວຂ້ອງ ກ່ຽວພັນ ເສຍບໄຟ. ຕໍ່ໄຟ ຕໍ່ໂທລະສັບ ຕໍ່ຈັກພິມຄອມພິວເຕີ ຕໍ່ລົດ ຕໍ່ເຮືອ ກ່ຽວຂ້ອງ ກ່ຽວພັນ ເສຍບໄຟ. Everyone pronoun. Everyone pronoun. ທຸກຄົນ ທຸກຄົນ. Million noun. Million noun. ລ້ານ ລ້ານ. Decide verb. Decide verb. ຕັດສິນໃຈ ຕົກລົງໃຈ ຊີ້ຂາດ ຕັດສິນ. ຕັດສິນໃຈ ຕົກລົງໃຈ ຊີ້ຂາດ ຕັດສິນ. Company noun. Company noun. ໝວດໝູ່ ກຸ່ມ ຄະນະ ບໍລິສັດ ກອງຮ້ອຍ ເພື່ອນ ການເປັນໝູ່ ການຄົບຄ້າ ສະມາຄົມ. ໝວດໝູ່ ກຸ່ມ ຄະນະ ບໍລິສັດ ກອງຮ້ອຍ ເພື່ອນ ການເປັນໝູ່ ການຄົບຄ້າ ສະມາຄົມ. Number noun. Number noun. ເລກຈຳນວນ ໝາຍເລກທີ່ ສະບັບທີ່ ຈຳນວນຫຼາຍ. ເລກຈຳນວນ ໝາຍເລກທີ່ ສະບັບທີ່ ຈຳນວນຫຼາຍ. Number verb. Number verb. ໃສ່ number ໃສ່ໝາຍເລກ ມີຈຳນວນ ຖືເປັນ ມີຈຳກັດ ຄຳນວນນັບ. ໃສ່ number ໃສ່ໝາຍເລກ ມີຈຳນວນ ຖືເປັນ ມີຈຳກັດ ຄຳນວນນັບ. Syllable noun. Syllable noun. ພະຍາງ ພະຍາງ. Extra noun. Extra noun. ຈຳນວນ ເພີ່ມເຕີມ ສິ່ງຂອງພິເສດທີ່ຢູ່ນອກລາຍການ ນັກສະແດງທີ່ຈ້າງມາເປັນຕົວປະກອບ. ຈຳນວນທີ່ເພີ່ມເຕີມ ສິ່ງຂອງພິເສດທີ່ຢູ່ນອກລາຍການ ນັກສະແດງທີ່ຈ້າງມາເປັນຕົວປະກອບ. Extra adverb. Extra adverb. ເປັນພິເສດ ເປັນພິເສດ. Extra adjective. Extra adjective. ເພີ່ມຕື່ມພິເສດ ເພີ່ມຕື່ມພິເສດ. Extract verb. Extract verb. ຖອນ ຫຼົກ ເອົາອອກ ບີບ ຮີດ ຫຼື ຄັ້ນອອກມາ ບີບບັງຄັບ. ຖອນ ຫຼົກ ເອົາອອກ ບີບ ຮີດ ຫຼື ຄັ້ນອອກມາ ບີບບັງຄັບ. Belong verb belong verb ເປັນຂອງ ເປັນສ່ວນໜຶ່ງຂອງ ສັງກັດຢູ່ໃນ ມີພູມລຳເນົາທີ່ ເປັນໜ້າທີ່ຂອງ. ເປັນຂອງ ເປັນສ່ວນໜຶ່ງຂອງ ສັງກັດຢູ່ໃນ ມີພູມລຳເນົາທີ່ ເປັນໜ້າທີ່ຂອງ. Begin verb begin verb ເລີ່ມ ເລີ່ມຕົ້ນ ຂຶ້ນຕົ້ນ. ເລີ່ມ ເລີ່ມຕົ້ນ ຂຶ້ນຕົ້ນ. Travel noun travel noun ການເດີນທາງ ການເດີນທາງ. Travel verb travel verb ເດີນທາງ ເດີນ ເລື່ອນ. ເດີນທາງ ເດີນ ເລື່ອນ. Happy adjective happy adjective ມີຄວາມສຸກ ສະບາຍໃຈ ຍິນດີ ດີໃຈ ໂຊກດີ ສະບາຍດີ ເໝາະສົມ. ມີຄວາມສຸກ ສະບາຍໃຈ ຍິນດີ ດີໃຈ ໂຊກດີ ສະບາຍດີ ເໝາະສົມ. ຂອບໃຈຫຼາຍໆສຳລັບທ່ານທີ່ກົດໄລ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍຊ່ອງທາງ TikTok YouTube Page Facebook ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອບົດຮຽນໃໝ່ໆອອກມາໃຫ້ໃຊ້ທ່ານຜູ້ຮຽນ. ຂອບໃຈຫຼາຍໆເດີ້.